ບາຍດີພີ່ນ້ອງ, ມື້ນີ້ໝໍລຳລາວສາວທົ່ງເຮັດອອມໄກ່ ສູດໄກ່ທົ່ງເນາະ, ໄກ່ໃສ່ເກືອອ່ອນ ແລ້ວກໍໃສ່ເຫັດເນາະ, ໃສ່ສີແດງ ກໍແຊບແບບນີ້. ກໍເປັນເມນູໂປດຂອງພໍ່ບ້ານເນາະ. ໜ້າຕາກໍຊິປະມານນີ້ ກໍຊິມີເຫັດແບບອັນນີ້ ເປັນຍີ່ປຸ່ນ. ເຫັດອື່ນໆກໍບໍ່ມັກ ມັກເຫັດອັນນີ້. ກໍຊິມີ ໃສ່ກໍຊິມີຜັກບົ່ວ ຜັກຊີເນາະ ປະມານນີ້ແຫຼະ. ທ່ານໃດເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເດີ ຊ່ອງໝໍລຳລາວສາວທົ່ງ ເປັນກຳລັງໃຈໃຫ້ກັນເດີເນາະ ໃນຊ່ວງໂຄວິດ ບໍ່ໄດ້ໄປໃສ ຝາກພີ່ຝາກນ້ອງ ກົດໄລ ກົດແຊ ແລ້ວກໍຄອມເມັນມາ ພໍໄດ້ເວົ້າໄດ້ວ່າໄດ້ລົມກັນເນາະ. ກໍຊິວ່າເປັນຂັ້ນຕອນຊິແລ້ວ ຂັ້ນຕອນນີ້ກໍຊິເອົາຜັກເອົາຫອມໃສ່ ຜັກຊີ ບົ່ວ ໃສ່ ຊິເນັ້ນຫຼາຍໆເນາະ ຊິເນັ້ນໃສ່ຜັກໃສ່ຫອມຫຼາຍໆ ເພາະວ່າມັນກໍແຊບ ເຂັ້ມຂຸ້ນ ກິນກັບເຂົ້າຈ້າວພີ່ນ້ອງ. ຊີວິດຕິດຄົວຂອງໝໍລຳລາວສາວທົ່ງກໍຄືຊີ້ແຫຼະ ກິນທັງລູກທັງຜົວ. ກໍຊິເຮັດຕົວໆໄດ້ຈັກໜ້ອຍເນາະ ກໍຖືວ່າກໍຄືຊິເປັນຂັ້ນຕອນການແລ້ວ ອອມໄກ່ ສູດໄກ່ທົ່ງ ສູດໝໍລຳລາວສາວທົ່ງ. ຢ່າລືມກົດໄລ ກົດ Subscribe ແລ້ວກໍຄອມເມັນກັນມາເດີພີ່ນ້ອງເດີ. ຄິດຮອດຄິດເຖິງກັນ. ເອົາ ຂໍໃຫ້ທຸກຄົນຢູ່ດີມີແຮງ. ເອົາ ຄລິບນີ້ໝໍລຳລາວສາວທົ່ງກໍເຮັດອອມໄກ່ ຫຼືວ່າເອາະໄກ່ເນາະ ເອາະໄກ່ສູດໄກ່ທົ່ງ ກິນກັບເຂົ້າຈ້າວຮ້ອນໆ. ຂອບໃຈພີ່ໆນ້ອງໆຜູ້ເພິ່ນຕິດຕາມເດີ. ຂໍຝາກຊ່ອງໃໝ່ເດີເນາະ ຊ່ອງໝໍລຳລາວສາວທົ່ງ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ໝໍລຳລາວສາວທົ່ງເດີ. ຂອບໃຈຫຼາຍໆ. ໂຊກດີປີໃໝ່ ລ່ຳລວຍ ລ່ຳລວຍໝົດສູ່ຜູ້ສູ່ຄົນ.